ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເນາະ. ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມເນາະ. ເພີ່ມເຕີມຄື ຢູ່ທີ່ເຮືອນນ້ອງໃຈດີ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່າຊິມາຖາມນ້ອງເພິ່ນເນາະ ວ່າໄດ້ໃຊ້ຢູ່ບໍ່ໂຊລາເຊວເນາະ ຫຼັງຈາກທີ່ມີໄຟຟຸງໄຟຟ້າໃຊ້ຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ຄັນວ່າບໍ່ໃຊ້ກະຊິໄດ້ຂໍນຳນ້ອງເພິ່ນເນາະ ຈັກໂຕໜຶ່ງເນາະ ພໍ່ແມ່ພີ່ນ້ອງເອີຍເນາະ ເອົາໄປໃຫ້ທາງນ້ອງລ້ຽງເພິ່ນ ພີ່ນ້ອງເອີຍເນາະ. ພໍດີວ່າເຮືອນນ້ອງເພິ່ນນີ້ມີຢູ່ສາມອັນ ພີ່ນ້ອງເອີຍເນາະ. ເຮືອນນ້ອງໃຈດີເພິ່ນເນາະ ມີຢູ່ກ້ອງຕາລ່າງນີ້ ພີ່ນ້ອງເອີຍເນາະ. ນີ້ເດ້ ຢູ່ກ້ອງຕາລ່າງ ແລ້ວກະຢູ່ໝ່ອງນີ້ເນາະ. ໂອ້ ສີ່ອັນພຸ້ນລະຫວາ ໂອ້ ສີ່ໂຕພຸ້ນໃດ໋ ພໍ່ແມ່ພີ່ນ້ອງເອີຍເນາະ. ມີຢູ່ສີ່ອັນເນາະ ມີຢູ່ຫ້ອງນອນອັນໃຈດີ ແລ້ວກະຫ້ອງນອນແມ່ເພິ່ນເນາະ. ຫຼັງຈາກທີ່ມີໄຟຟ້າໄປແລ້ວ ເພິ່ນຍັງໃຊ້ຢູ່ບໍ່ພີ່ນ້ອງເນາະ. ເອົາ ໂອເຄ ດຽວໄປຫານ້ອງໃຈດີເພິ່ນກ່ອນ ໄປຫານ້ອງເພິ່ນ ພີ່ນ້ອງເອີຍເນາະ. ນ້ອງເພິ່ນຊິໃຫ້ບໍ່ເນາະ ທາງນ້ອງໃຈດີເພິ່ນເນາະ ເພາະວ່າມີຢູ່ສີ່ອັນ ພີ່ນ້ອງເອີຍເນາະ. ມີຫ້ອງນອນ ແລ້ວກະຢູ່ນີ້ ແລ້ວກະຂ້າງໜ້າ ພີ່ນ້ອງເອີຍເນາະ. ນ້ອງເພິ່ນຍັງຊິໃຊ້ຢູ່ບຸ? ສະບາຍດີ ນ້ອງໃຈດີ ພີ່ນ້ອງເອີຍເນາະ. ເປັນໃດໃຈດີ? ຫາກະຕື່ນນອນບໍ່? ຝົນຕົກ? ບໍ່. ຮະ? ຕື່ນແຕ່ເຊົ້າແລ້ວແຫຼະ ເບິ່ງຊັບເຈັບກະເພາະເລີຍນອນ. ເຈັບກະເພາະ? ໂດຍ. ເຈົ້າບໍ່ມັກກິນເຂົ້າຍາມເຊົ້າຈັກເນາະ? ຄືກັນໂລດກັບຂ້ອຍ ເວລາເຮົາຕື່ນມາແລ້ວ ກະເພາະເຮົາຕ້ອງການອາຫານ ເຮົາພັດບໍ່ກິນຫັ້ນນະເນາະ. ໂດຍ. ແບບວ່າຊ່ວງເຊົ້ານີ້ 7-8 ໂມງນີ້ ອາຫານນີ້ສຳຄັນເດ້ພີ່ນ້ອງເອີຍເນາະ. ຖ້າບໍ່ກິນນີ້ເລີຍເວລາແລ້ວກະຢາກເຈັບ. ເຊົາແລ້ວບໍ່? ໂດຍ. ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ໜໍ່ໄມ້. ນັ້ນ ໜໍ່ໄມ້ຄືເກົ່າ. ຖ້າກິນໜໍ່ໄມ້ແລ້ວຢາກເຈັບກະເພາະເດ້ພີ່ນ້ອງເອີຍເນາະ. ເຮັດແນວໃດເນາະ ມັນຫຼີກລ່ຽງບໍ່ໄດ້ເນາະ ໃຈດີເນາະ. ໂດຍ. ອາຫານຫຼັກບ້ານເຮົານີ້ກະແບບນີ້ແຫຼະພີ່ນ້ອງ. ເຈົ້າກະເຄີຍເປັນຕະຫຼອດບໍ່ ໃຈດີ? ໂດຍ. ອັນເຈັບກະເພາະນີ້ໄດ໋? ໂດຍ. ຕັ້ງແຕ່ນ້ອຍມັນເປັນຕະຫຼອດ. ໂດຍ. ກິນໜໍ່ໄມ້ຕັ້ງແຕ່ເນາະ ພຸ້ນນະ. ສະບາຍດີເດີ ສະບາຍດີ ແມ່ນ້ອງລ້ຽງ ເອີຍ ແມ່ນ້ອງລ້ຽງ ແມ່ນ້ອງໃຈດີ ພີ່ນ້ອງເນາະ. ທາງສາວລີເພິ່ນເນາະ ຝົນຕົກເບິດຄືນ ພີ່ນ້ອງເນາະ. ເຮືອນເຈົ້າບໍ່ໄດ້ປຽກບໍ່ ໃຈດີ? ບໍ່ໄດ້ປຽກ. ບໍ່ໄດ້ປຽກເນາະ? ໂດຍ. ຄິດວ່າປຽກເນາະ. ເອີ ຄຸມື້ນີ້ເຈົ້າໃຊ້ໄຟຟ້າຫຼືໄຟໂຊລາເຊວ? ໃຊ້ໄຟຟ້າ. ໃຊ້ໄຟຟ້າ. ໂດຍ. ຍາມກາງຄືນແບບ ບໍ່ ຍາມກາງຄືນປິດ. ບໍ່ ແບບ ບໍ່ ເວລາອັນນ່າ ຕອນຫົວຄ່ຳນະ ຄືແບບໃຊ້ໄຟຟ້າ. ໂດຍ. ໂຊລາເຊວຊິປິດແມ່ນບໍ່? ໂດຍ. ໂຕໃດທີ່ວ່າຊຸມເຈົ້າບໍ່ໄດ້ໃຊ້ຕອນນີ້ ໂຊລາເຊວ? ໃນຫ້ອງເຈົ້າບໍ່? ໂດຍ. ໃນຫ້ອງເຈົ້າຫຼືຫ້ອງແມ່? ແມ່ກໍໃຊ້ບໍ່? ແມ່ມີຫຼອດໄຟຄືກັນບໍ່? ເອີ ສາວລີກໍໃຊ້ບໍ່ ໂຊລາເຊວຄຸມື້ນີ້? ບັດ ໄຟນີ້ບໍ່ໄດ້ໃຊ້ ແບບວ່າແຈ້ງແບບ ຫຶ? ແຕ່ຂ້ອຍໃຊ້ ບໍ່ ມີອັນນີ້ແລ້ວເຈົ້າບໍ່ຄ່ອຍໃຊ້ບໍ່? ເຈົ້າມີໄຟຟ້າແລ້ວ ໂຊລາເຊວນີ້ເຈົ້າປິດແມ່ນບໍ່? ແມ່ນບໍ່? ເພິ່ນປິດ ເວລາອັນນັ້ນເພິ່ນກໍປິດແມ່ນ ພີ່ນ້ອງເອີຍເນາະ. ແຕ່ກໍຢູ່ໃນນອກນີ້ ເປີດໄວ້ແມ່ນບໍ່? ໂດຍ. ໂຕນີ້ນະ ພີ່ນ້ອງເອີຍເນາະ ດີແລ້ວເນາະ ເພິ່ນບໍ່ໄດ້ອັນນັ້ນ ພີ່ນ້ອງເອີຍ ເພິ່ນໄດ້ພາກັນໃຊ້ໄຟຟ້າກ່ອນເນາະ. ມັນກໍຊິສະດວກກວ່າກັນຫຼາຍ ພີ່ນ້ອງເອີຍເນາະ. ແຕ່ເວລາໄຟດັບເດ້ບາດນີ້? ຮະ? ກາງຄືນບໍ່ໄດ້ໃຊ້. ກາງຄືນເນາະ. ໂດຍ. ກາງຄືນນັ້ນ ຄືແບບມັນກາງຄືນແຫຼະ ເຮົາບໍ່ຄ່ອຍໄດ້ເປີດຢູ່ແລ້ວເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ເພາະວ່າເຮົາມີໂຕນີ້ແຫຼະ ມັນກໍບໍ່ສຳຄັນປານໃດຫັ້ນນະ ພີ່ນ້ອງເອີຍເນາະ. ໂຊລາເຊວກໍໄດ້ເນາະ ຢູ່ຫ້ອງຢູ່ຫຍັງກໍເຂົ້າແລ້ວ ແລ້ວກໍປິດ ແລ້ວກໍນອນຫັ້ນນະເນາະ. ຫຼືວ່າເຈົ້ານອນເປີດໄຟບໍ່? ບໍ່ ນອນປິດໄຟ. ປິດແມ່ນບໍ່? ໂດຍ. ເອີ. ປິດມ້ຽນຢູ່ເນາະ. ສົມມຸດວ່າມີທາງພໍ່ເນາະ ພໍ່ໃຈດີແຫຼະພີ່ນ້ອງເນາະ ເພິ່ນວ່າຄັນວ່ານ້ອງບໍ່ໄດ້ໃຊ້ວ່າຊັ້ນ ຄັນວ່ານ້ອງໃຈດີບໍ່ໄດ້ໃຊ້ໂຊລາເຊວນະ ເພິ່ນວ່າເອົາໃຫ້ນ້ອງລ້ຽງຈັກໂຕໜຶ່ງໄດ້ບໍ່ວະ? ໄດ້ ເພາະຂ້ອຍບາງເທື່ອໃຊ້ໄຟຟ້ານີ້ເດ້ ມີຢູ່. ໃຫ້ບໍ່? ເຈົ້າຊິໃຫ້ນ້ອງລ້ຽງບໍ່? ໂດຍ. ເຈົ້າຊິໃຫ້ຢູ່ໂຕໃດ? ຫ້ອງນອນເຈົ້າ? ໂດຍ. ຮະ? ຕາລ່າງນີ້ມັນກໍຮຸ່ງຢູ່ບໍ່ໃຈດີ? ເວລາກາງຄືນມາ ບາງເທື່ອກໍຮຸ່ງຢູ່. ບາງເທື່ອກໍຮຸ່ງ. ໂດຍ. ບາງເທື່ອກໍບໍ່ຮຸ່ງ. ໂດຍ. ຫຼືວ່າແນວໃດ? ຖ້າມັນຝົນຕົກມັນບໍ່ໄດ້ຮຸ່ງ. ຖ້າຝົນຕົກບໍ່ຮຸ່ງ. ມັນຮຸ່ງ ມັນບໍ່ຖືກແດດເນາະ. ໂດຍ. ໂອ້ ເພາະວ່າມັນບໍ່ໄດ້ຖືກແດດເດ້ນີ້ ເຈົ້າມາເບິ່ງໂລດນີ້. ນີ້ ມັນບໍ່ໄດ້ຖືກແດດເດ້ພີ່ນ້ອງ ແນມນີ້ ນີ້ແຜງມັນບໍ່ໄດ້ຖືກແດດເລີຍເນາະ ນີ້ ຫຼືວ່າເຈົ້າຊິເອົາໂຕນີ້ບໍ່ໃຫ້ເພິ່ນ? ເອົາໂຕໃດກໍໄດ້. ຢູ່ນີ້ແມ່ນເນາະບ່າວວ່າ. ໂດຍ. ຢູ່ຂ້າງລ່າງນີ້ແຫຼະ ມັນຈັ່ງອັນນັ້ນ ເອົາໃຫ້ເພິ່ນເລີຍຢູ່ຂ້າງລ່າງ ຢູ່ຫ້ອງເຈົ້າກໍປະໄວ້ກ່ອນ. ໂດຍ. ປະໄວ້ເວລາໄຟດັບໄຟຫຍັງຫັ້ນນະ ຍາມ ມັນຫາກມີເດ້ ມັນຫາກມີເດ້ ເວລາຝົນຕົກ ຝົນຕົກແລ້ວໄຟດັບໄຟຫຍັງຫັ້ນນະ ໂຊລາເຊວຍັງ ສົມມຸດວ່າມັນບໍ່ແດດນີ້ ມັນກໍຍັງແບບນີ້ນະ ມັນຄຶ້ມໆ ແບບນີ້ມັນຍັງເປີດໄດ້ຢູ່ລະວ່າ. ໂດຍ. ເປີດໄດ້ຢູ່ໃດເນາະ ມັນກໍຍັງມີປະໂຫຍດຢູ່ຫັ້ນນະ ພີ່ນ້ອງເອີຍເນາະ. ຄັນວ່າເຈົ້າເອົາໃຫ້ເພິ່ນ ບັດໄຟດັບ ບັດນີ້ຍາມກາງຄືນເຈົ້າກໍລຳບາກແຫຼະ ປະໄວ້ແຫຼະ ຢູ່ໃນຫ້ອງແຫຼະ ດີແລ້ວ. ອັນນີ້ນີ້ ຄະແນນວ່າເຈົ້າຊິໃຫ້ອີ່ຫຼີ ເຈົ້າໃຫ້ໂຕນີ້ກໍໄດ້. ໂດຍ. ໂຕ 300 ວັດ ພີ່ນ້ອງເນາະ. ນີ້ ຢູ່ຂ້າງໜ້າເຮືອນນະ ປະມ້ຽນໂຕນັ້ນເນາະ ປະອັນ ເວລາໄຟດັບໄຟຫຍັງມັນ ສົມມຸດວ່າມີໂຈນມີຫຍັງຂຶ້ນ ກໍເຮົາຍັງຊິໄດ້ສ່ອງໄຟເບິ່ງໄດ້ເດ້ເນາະ. ໂດຍ. ເອົາໄຟໂຕນັ້ນໄວ້ເນາະ ແລ້ວມາໃຫ້ເພິ່ນ ເອົາໃຫ້ໂຕນີ້ເນາະ ພີ່ນ້ອງເອີຍເນາະ ເອົາໃຫ້ລ້ຽງ. ພໍດີວ່າຢູ່ເຮືອນລ້ຽງນະ ຍາມມັນມືດກໍມືດອີ່ຫຼີເດ້ ບໍ່ໄດ້ເຫັນໄດ໋ ພີ່ນ້ອງເອີຍເນາະ. ກໍຕ້ອງຫາເສົາສູງໆ ອະ ເສົາສູງໆ ແດ່ນະເນາະ. ເພາະວ່າເຮືອນລາວຊິສູງກວ່າເຮືອນໃຈດີເດ້ ຂຸດເສົາສູງໆ ແລ້ວກໍປ້ອນເຂົ້າທາງຫຼັງຫັ້ນເນາະ. ໃຫ້ມັນສະຫວ່າງຂຶ້ນຫັ້ນນະ ເວລາຍາມກາງຄືນ ພໍ່ກັບແມ່ບາງທີເພິ່ນບໍ່ມານອນນຳເດ້ ເພິ່ນໄປນອນຢູ່ໂຮງງານເດ້. ບາງທີບ່າວດີກັບເມຍເພິ່ນນະ ເພິ່ນບໍ່ໄດ້ມານອນຢູ່ຕະຫຼອດເດ້ພີ່ນ້ອງ. ບາງທີນ້ອງລ້ຽງເພິ່ນນອນຜູ້ດຽວ ເພິ່ນກໍຕ້ອງການໄຟຫັ້ນນະເນາະ. ຢູ່ໃນຫ້ອງເຈົ້າມັນຮຸ່ງຢູ່ບໍ່ໄຟຕອນນີ້? ບໍ່ໄດ້ອັນນັ້ນແຕ່ດົນແຫຼະ. ອັນໃດ? ເອົາໄຟໂຊລາເຊວເຈົ້ານະ. ເປີດໄດ້ຢູ່. ເປີດໄດ້ຢູ່ບໍ່? ໂດຍ. ຈັກໜ້ອຍຈັ່ງຂຶ້ນໄປອັນນັ້ນເບິ່ງເນາະ. ໂດຍ. ລອງເປີດເບິ່ງພີ່ນ້ອງເອີຍ. ໂອ້ ໄປໃສເດ້ນັ້ນເນາະ. ອໍ ໄດ້ຍິນເພິ່ນເວົ້າຢູ່ວ່າເພິ່ນອັນ ພາເມຍເພິ່ນເມືອ ເມືອແລ້ວພີ່ນ້ອງ. ໂອ້ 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 ບ່າວດີພາເມຍມາບ້ານໄປແລ້ວພີ່ນ້ອງ. ພຸ້ນນະ ໂອ້ ພາເມຍມາບ້ານແລ້ວພຸ້ນ. ເມືອແລ້ວເນາະ. ໂອ້ ທາງສະຫວີພຸ້ນ ພາກັນໄປເຝົ້າພໍ່ພີ່ນ້ອງເອີຍເນາະ. ພໍ່ຕູ້ເພິ່ນບໍ່ສະບາຍເນາະ. ໂດຍ. ຄືວ່າແຫຼະ ຜູ້ເຖົ້າແຫຼະພີ່ນ້ອງເອີຍເນາະ. ກະຊິອັນນັ້ນແດ່ເນາະ ເຈັບໄຂ້ໄດ້ປ່ວຍ ມັນບໍ່ໄດ້ເຂົ້າໃຜອອກໃຜແຫຼະ. ເຈົ້າຕ້ອງກິນຢາໃຈດີເອີຍ ກິນຢາດີກະເພາະ ຈັ່ງຊິຊ່ວງຊິເຊົາ. ມັນບໍ່ເຊົາງ່າຍເດ້ ຄັນບໍ່ກິນເນາະ. ນັ້ນແຫຼະ ໄປກິນເຂົ້າຕົງເວລາອີກ. ບໍ່ໄດ້ ມື້ວານນີ້ກະຖ່າຍໃຈດີຢູ່ມື້ວານ ແຕ່ກະບໍ່ໄດ້ອັນນັ້ນພີ່ນ້ອງເອີຍເນາະ. ບໍ່ໄດ້ຖ່າຍຈິງໆຈັງໆ ແລ້ວກະບໍ່ໄດ້ຖາມເລື່ອງໂຊລາເຊວນຳລາວຫັ້ນນະພີ່ນ້ອງເອີຍເນາະ. ມື້ນີ້ເນາະ ກະເລີຍວ່າມີໂອກາດເນາະ ຖາມນ້ອງເພິ່ນຫັ້ນນະພີ່ນ້ອງເອີຍເນາະ ວ່ານ້ອງເພິ່ນຊິໃຫ້ບໍ່ເນາະ. ເພາະວ່າຢູ່ໃນເຮືອນນ້ອງເພິ່ນມີຢູ່ປະມານໜຶ່ງ ປະມານສີ່ອັນພີ່ນ້ອງເອີຍເນາະ. ນ້ອງລ້ຽງເພິ່ນວ່າບໍ່ມີຫັ້ນນະ. ທາງພໍ່ເພິ່ນກໍວ່າ ໂອ້ ຢາກໃຫ້ເອົາໄປຕິດຢູ່ຫ້ອງໃຫ້ລ້ຽງແດ່ວ່າຊັ້ນເນາະ ຈັກໂຕໜຶ່ງວ່າຊັ້ນ. ຄັນວ່າໃຈດີອັນບໍ່ໃຫ້ກໍບໍ່ເປັນຫຍັງເນາະ ໃຈດີ. ບໍ່ໃຫ້ ກໍເອົາເມຍ ມີໄຟຢູ່ເດ້. ກໍນັ້ນແຫຼະ ກໍພໍ່ເພິ່ນວ່າແບບນັ້ນແຫຼະ ພໍ່ເພິ່ນວ່ານະ ມັນມີອັນໄຟແຫຼະ ອັນເນາະ ເຮືອນນ້ອງອັນໃຈດີວ່າ ໄຟມີມາແລ້ວເພິ່ນວ່າ ເພິ່ນກໍເລີຍວ່າ ອັນນ້ອງເພິ່ນກໍໃຊ້ຢູ່ບໍ່ວ່າ ຖ້ານ້ອງເພິ່ນບໍ່ໃຊ້ກໍຂໍຈັກອັນໜຶ່ງເນາະ ໄປໃສ່ຫ້ອງ. ຖ້ານ້ອງເພິ່ນວ່າເອົາໄວ້ອັນນີ້ກໍໄດ້ ເອົາໄວ້ໃຫ້ມັນສ່ອງແສງເນາະ ຕາລ່າງ ກໍບໍ່ວ່າກັນພີ່ນ້ອງເອີຍເນາະ. ອັນນີ້ນ້ອງເພິ່ນວ່າຢາກໃຫ້ເອື້ອຍບໍ່ ສ່ຳເອື້ອຍແຫຼະເນາະ ໃຈດີເນາະ. ໂດຍ. ລ້ຽງນະ ເພິ່ນກໍເປັນລູກອ້າຍເດ້ພີ່ນ້ອງເອີຍເນາະ. ໃຊ້ນ້ຳບໍ່ເຫັນຫຼາຍ ຫາກະໂຕ່ງບໍ່ນີ້ນະ. ມື້ຄືນນີ້ຄືວ່າຝົນຕົກບັກແຮງໜຶ່ງທາງເຮືອນນະບ່າວ ບັດເຮືອນເຈົ້າຄືບໍ່ເຫັນແຮງ? ບໍ່ຄືກັນ. ບໍ່ມີເນາະ. ໂອ້ ເພິ່ນຖົມຢູ່ນີ້ພີ່ນ້ອງເອີຍເນາະ. ໂອ້ ໂອເຄແຫຼະຊັ້ນເນາະ. ຝົນຕົກກໍຄືຊິ ແຖວນີ້ດິນຄືຊິບໍ່ເຊາະເຈື່ອນປານໃດເຂົາວ່າເນາະ. ນີ້ ໂຊລາເຊວເພິ່ນ ໂຕນີ້ມັນຖືກແດດຢູ່ ບໍ່ຮູ້ວ່າຊິ ສ່ຳນີ້ມັນຊິຮຸ່ງຄັກປານໃດຫັ້ນນະພີ່ນ້ອງເອີຍເນາະ. ກິນກໍໄດ້ເດ້ນ້ຳນີ້ນະ. ໂດຍ. ນ້ຳຝົນນີ້ ດຽວລໍໃຫ້ເນາະ ໃຫ້ມັນແດດຄັກໆກ່ອນພີ່ນ້ອງເນາະ. ຈັ່ງວ່າກັນເນາະ ເລື່ອງໂຊລາເຊວເພິ່ນເນາະ ໂຊລາເຊວອັນຂໍນຳນ້ອງໃຈດີເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າຂອງໃຈດີນີ້ຊິມີຢູ່ດ້ານນີ້ ດ້ານນີ້ ແລ້ວກະຂອງແມ່ລາວພີ່ນ້ອງເອີຍເນາະ ຢູ່ທາງຫ້ອງນອນແມ່ ແລ້ວກະຫ້ອງນອນລູກຫັ້ນນະ. ຄູ່ມື້ນີ້ບໍ່ຮູ້ວ່າມັນຮຸ່ງແຮງສ່ຳໃດ ເພາະວ່າຕັ້ງແຕ່ໃຈດີເຂົ້າໄຟແລ້ວ ລາວກໍບໍ່ຄ່ອຍໄດ້ໃຊ້ປານໃດພີ່ນ້ອງ ມີແຕ່ປິດເນາະ. ເຈົ້າວ່າໃຊ້ງານບໍ່ໄດ້ແລ້ວບໍ່ຈັກ ຢູ່ໃນຫ້ອງນອນເຈົ້ານະ ເນາະ. ມີອີ່ຫຍັງກິນຊ່ວງນີ້ ອາຫານການກິນຂອງເຈົ້າ? ແລ້ວໄກ່ແຫຼະ ມີຕົວແຫຼະ. ຮະ? ຕົວນີ້ນະ. ມີແຄ່ໄກ່ບໍ່? ໂດຍ. ມີແຄ່ໄກ່ ມີຫຍັງ? ມີ ມີ ໂດຍ. ກິນຫຼາຍກໍບໍ່ດີຄືກັນ ໝີ່ກໍໄດ້ ມັນຢາກອັນນັ້ນໄດ໋ ຈະດີ ອັນນ່າ ມັນຢາກເຈັບທ້ອງໄດ໋ ກິນໝີ່ດຸ ພີ່ນ້ອງເອີຍເນາະ. ແຮ່ງດີໝີ່ສົ້ມນະ ກິນແລ້ວຢາກທ້ອງຢາກເສຍ ແລ້ວກໍແພ້ກະເພາະນຳ ພີ່ນ້ອງເນາະ. ບໍ່ໄດ້ຂຶ້ນເຮືອນນ້ອງເພິ່ນນີ້ກໍແຕ່ດົນເຕີບແຫຼະ ພີ່ນ້ອງເອີຍເນາະ ບໍ່ຮູ້ວ່າເປັນຈັ່ງໃດ ແຕ່ວ່າເຄື່ອງຂອງເຕັມ ກໍຄືແລ້ວຈັກແຖວທາງເຮືອນນີ້ເນາະ. ຂວດນ້ຳຂວດນີ້ມັນຄືວ່າລຸງໜວດມານັ້ນ ມື້ນັ້ນໄດ້ກິນຢູ່ບໍ່ ນ້ຳນະ? ໄດ້. ເອົານ້ຳດື່ມນະເບິດຢູ່ບໍ່? ໄປເບິ່ງ. ຍັງ. ຮະ? ຍັງຢູ່. ບໍ່ວ່າ ຊຸມເຈົ້າບໍ່ກິນເລີຍ. ນ້ຳກະຕຸກນີ້ນະ. ເອີ. ຍັງ. ນ້ຳໃນກະຕຸກນີ້. ກິນແດ່. ຮະ? ຍັງແດ່. ກິນຢູ່. ນີ້ໃກ້ຊິໝົດກະຕຸກໜຶ່ງ ກະຕຸກໜຶ່ງ. ໂອ້ ບໍ່ເປີດກິນເລີຍບໍ່? ແນ່ນອນອີ່ຫຼີນີ້ ຕ້ອງເປີດກິນໄດ໋ ຕ້ອງກິນ ບໍ່ຕ້ອງປະໄວ້ດົນ. ເອີ ຍັງບໍ່ເບິດເລີຍຕຸກນີ້ກໍໄດ້. ບໍ່ວ່າຊຸມເຈົ້າບໍ່ກິນນ້ຳເລີຍ. ຮະ? ຊຸມເຈົ້າກິນນ້ຳຢູ່ໃສ? ບາງເທື່ອກໍກິນ ບາງເທື່ອບໍ່ໄດ້ກິນ. ໂອ້ ພີ່ນ້ອງເອີຍ ຕັ້ງແຕ່ລຸງໜວດມອບໃຫ້ນ້ຳ ໜຶ່ງ ສອງ ສາມ ສີ່ ອັນນີ້ກໍຍັງບໍ່ໄດ້ເບິດເລີຍນີ້. ປໍ ຈັກມື້ແຫຼະຈະດີ ຈັກມື້ແຫຼະ ນ້ຳນີ້? ຫຼາຍມື້ແລ້ວ. ຄືຢູ່ເຮືອນນະ ຄືຢູ່ເຮືອນຊຸມຂ້ອຍນະ ຊ່ຳນີ້ນະ ບໍ່ພໍຮອດທິດໜຶ່ງດອກ ຫຼາຍຄົນກິນ. ອັນນີ້ບໍ່ໄດ້ເບິດເລີຍເດ້ພີ່ນ້ອງເອີຍເນາະ. ນີ້ຍັງຄືເກົ່າ ຍັງໄປເລີຍເນາະ. ເພິ່ນ ປ້າ ບໍ່ພາກັນກິນ ກິນຕິ. ໂອ້ ເປັນຈັ່ງໃດ ແບບວ່າມັນລົດຊາດມັນບໍ່ຄັກບໍ່? ບໍ່ແຊບບໍ່? ບໍ່ ບາງເທື່ອກິນ ບາງເທື່ອບໍ່ໄດ້ກິນ. ບາງເທື່ອທາງເພື່ອນກິນ ບາງເທື່ອນ້ຳແບບນັ້ນ ແມ່ປະຢູ່ຕະຫຼາດນີ້ກິນເຂົ້າ. ນ້ຳຫຍັງ? ນ້ຳມັນນະ ໄປໃຫ້ມັນນະ. ໂດຍ ໂກ ຫາກໄປໃຫ້ຕອນເຊົ້ານະ. ຮະ? ແມ່ໃຫ້ຕັກຕອນເຊົ້າ ຫາກໃຫ້ຕັກຕອນ ກິນນ້ຳໂຕນີ້ຫຼາຍກວ່າຕິ? ໂອ້ ບາງເທື່ອກິນນ້ຳນີ້ແດ່ ແລະກິນນ້ຳນັ້ນແດ່. ບໍ່ນະ ຄັນວ່າຊຸມເຈົ້າບໍ່ຢາກຍົກຂວດ ຊຸມເຈົ້າກໍຫາຍໃສ່ຂວດນີ້ກໍໄດ້. ໂດຍ ຫາຍໃສ່ຂວດໂຕນີ້ ແລ້ວກໍອັນນັ້ນກິນຫັ້ນເດ້. ມັນກໍຊິ ອັນນັ້ນ ມັນກໍຊິແບບວ່າເພິ່ນບໍ່ຊິນຫັ້ນນະພີ່ນ້ອງ ບໍ່ຊິນກັບກົດ ເພາະວ່າບໍ່ຊິນກັບກົດອັນນີ້ແນ່ນອນເລີຍ ກັບກົດກິນນີ້ເນາະ. ມັນວ່າມັນລຳບາກບໍ່ ຫຼືແນວໃດ? ຮະ? ມັນລຳບາກກັບການກົດບໍ່ນະ? ບໍ່. ແບບວ່າອັນແບບຖະໜັດແບບຍົກບໍ່? ແບບໃສ່ຂວດແລ້ວຍົກກິນເລີຍບໍ່? ຮະ? ໂດຍ. ພີ່ນ້ອງເອີຍເນາະ ນີ້ ນ້ຳນີ້ມັນເຫິງໄປນີ້ ມັນຈະເກີດອັນນັ້ນເດ້ ມັນຈະເກີດຄາບເກີດຫຍັງເດ້. ບໍ່ກິນມັນດົນ ປະໄວ້ເປັນເດືອນເປັນຫຍັງນີ້ນະ ມັນບໍ່ຄືນ້ຳອັນນັ້ນນະ ເພາະວ່າເຂົາເຈົ້າຫາຍໃສ່ກະຕຸກນີ້ເດ້. ພີ່ນ້ອງເອີຍ ອັນນີ້ແຫຼະດີແລ້ວ ນ້ຳເຂົາເຈົ້າກັ່ນຕອງມາ ເຈົ້າກໍບໍ່ກິນ ຈະຕ້ອງກິນໂຕນີ້ໃຫ້ມັນເບິດກ່ອນເດີ. ມາເທື່ອໜ້າກໍຍັງຄືເກົ່າ ບອກວ່າກິນເບິດ ບໍ່ຈະດີ. ເອີຍ ພີ່ນ້ອງເອີຍເນາະ ອັນນີ້ກ່ອງໂຟມເນາະ ກ່ອງໂຟມທີ່ວ່າເຮົາຊື້ໃຫ້ເພິ່ນຊື້ຕອນນັ້ນເນາະ ຈະດີເນາະ. ໂດຍ. ໃຫ້ເພິ່ນຊື້ ແລ້ວເພິ່ນ ຫຼັງຈາກທີ່ໃຊ້ງານໃຊ້ຫຍັງແລ້ວກໍເອົາມາໄວ້ຢູ່ນີ້ ດີແລ້ວ. ບັດເທື່ອໜ້າເທື່ອໃດ ຂຶ້ນເຮືອນນ້າສາວເຈົ້າກໍເອົາໂຕນີ້ແຫຼະໄປໃສ່ເຂົ້າ. ໂດຍ. ເນາະ ໃສ່ນ້ຳກ້ອນນ້ຳຫຍັງແຫຼະເນາະ. ໂດຍ. ນະ ພີ່ນ້ອງເອີຍເນາະ ທາງ ໂອ້ ພໍ່ຕູ້ແມ່ຕູ້ເພິ່ນໃສ່ນ້ຳເກືອຢູ່ ພີ່ນ້ອງເອີຍເນາະ. ໃສ່ແຕ່ເຊົ້າບໍ່ ບໍ່ຈະດີ? ໃສ່ຫຍັງ? ບໍ່ ໃສ່ນ້ຳເກືອນີ້ໃສ່ແຕ່ເຊົ້າບໍ່? ບໍ່. ໂອ້ໂຫ. ເຈົ້າກໍ ເອີຍ ບໍ່ແມ່ນ ເຈົ້າຕື່ນມາເຈົ້າກໍເຫັນເລີຍບໍ່? ເຫັນຫຍັງ? ເຫັນພໍ່ຕູ້ເຈົ້າໃຫ້ໃສ່ນ້ຳເກືອຫັ້ນນະ ແຂນສະໂລມນະ ຮູ້ຈັກບໍ່? ໃສ່ນ້ຳເກືອນະໃນແຂນລາວນະ. ຍັງບໍ່ເຫັນ. ຮະ? ຕອນຂ້ອຍຕື່ນນະຍັງບໍ່ໄດ້ເຫັນ. ອໍ ເພິ່ນຫາກໍມາໃສ່ໃຫ້. ໂດຍ. ເລີ່ມງຽບເຫງົາແລ້ວພີ່ນ້ອງເອີຍເນາະ ແບບດົນໆພຸ້ນແຫຼະ ບາດນີ້ຈັ່ງຊິໄດ້ເຈີກັນເນາະ ເມືອບ້ານເນາະ. ອໍ ຢາກຮ້ອນເນາະ ພີ່ນ້ອງເອີຍ ຝົນຕົກພັດອ້າວໆເນາະ ຈະດີເນາະ. ໂດຍ. ໂອ້ ສົມມຸດວ່າເຮັດບ່ອນນັ່ງນີ້ໃຫ້ໃຈດີນີ້ກໍໂອເຄຢູ່ເດ້ພີ່ນ້ອງເອີຍເນາະ ມຸມນີ້ ຫຼືວ່າມຸມນີ້ເນາະ ມຸມນີ້ ຖ້າໃຫ້ເຈົ້າ ສົມມຸດວ່າໄດ້ເຮັດ ເຈົ້າຈະເຮັດມຸມໃດຈະດີ? ເຮັດໝ່ອງນັ່ງນີ້ນະ. ມຸມນີ້. ມຸມນີ້ກັບມຸມນັ້ນ ໂຕໃດຄັກ? ມຸມໃດກໍໄດ້. ມຸມໃດກໍໄດ້. ມຸມນີ້ນະບ່າວວ່າ ນີ້ ຈັກສະບາຍເນາະ. ເຮັດ ພີ່ນ້ອງເອີຍເນາະ ຄັນວ່າມີງົບມີຫຍັງຫັ້ນນະເນາະ ນ້ອງໃຈດີເພິ່ນຊິໄດ້ເຮັດໝ່ອງນັ່ງມ້ານັ່ງໝ່ອງນີ້ແຫຼະເນາະ ກໍຄັກໄປອີກແບບໜຶ່ງເດ້ພີ່ນ້ອງເອີຍເນາະ ຄືເຮືອນລຽງໆຫັ້ນເນາະ ເຮືອນລຽງໆຫັ້ນນັ່ງສະບາຍເນາະ ມາແຕ່ເຮັດວຽກເມື່ອຍໆກໍນັ່ງຢູ່ຫັ້ນແຫຼະພີ່ນ້ອງ ນັ່ງຄອຍນັ່ງຫຍັງຢູ່ຫັ້ນແຫຼະເນາະ ກໍຍັງຄັກອີກແບບໜຶ່ງພີ່ນ້ອງເອີຍເນາະ. ແຕ່ວ່າເຮືອນໃຈດີນີ້ຊິໄດ້ນັ່ງເບິ່ງອັນນີ້ແຫຼະ ນັ່ງເບິ່ງລົດແລ່ນໄປແລ່ນມານີ້ແຫຼະເນາະ ມັນຊິບໍ່ໄດ້ເຫັນວິວຫັ້ນແຫຼະພີ່ນ້ອງ ມີແຕ່ເຫັນເຮືອນພໍ່ຕູ້ລາວຫັ້ນແຫຼະເນາະ. ໂອ້ຍ ສະບາຍດີ ຝົນຕົກ ໂອ້ຍ ມາແຕ່ໂດດຄລິບ ເມື່ອກີ້ຫາແຕ່ແລ້ວ. ໂດຍ. ໂດຍ. ນີ້ແຫຼະ ອັນນ່າ ມາຖາມ ອັນນີ້ນ້ອງໃຈດີເພິ່ນ. ເລື່ອງຫຍັງນະ? ໂຊລາເຊວເພິ່ນນີ້ນະ ເພິ່ນໃຊ້ຢູ່ບໍ່ວ່າ. ໂດຍ ໂດຍ. ອໍ ຢາກຮ້ອນເນາະ ພີ່ນ້ອງເອີຍ ຝົນຕົກພັດອ້າວໆເນາະ ໃຈດີເນາະ. ໂດຍ. ໂອ້ ສົມມຸດວ່າເຮັດບ່ອນນັ່ງນີ້ໃຫ້ໃຈດີນີ້ກໍໂອເຄຢູ່ເດ້ ພີ່ນ້ອງເອີຍເນາະ ມຸມນີ້ ຫຼືວ່າມຸມນີ້ເນາະ ມຸມນີ້ ຖ້າໃຫ້ເຈົ້າ ສົມມຸດວ່າໄດ້ເຮັດ ເຈົ້າຈະເຮັດມຸມໃດຈະດີ? ເຮັດໝ່ອງນັ່ງນີ້ນະ. ມຸມນີ້. ມຸມນີ້ກັບມຸມນັ້ນ ໂຕໃດຄັກ? ມຸມໃດກໍໄດ້. ມຸມໃດກໍໄດ້. ມຸມນີ້ນະບ່າວວ່າ ນີ້ ຈັກສະບາຍເນາະ. ເຮັດ ພີ່ນ້ອງເອີຍເນາະ ຄັນວ່າມີງົບມີຫຍັງຫັ້ນນະເນາະ ນ້ອງໃຈດີເພິ່ນຊິໄດ້ເຮັດໝ່ອງນັ່ງມ້ານັ່ງໝ່ອງນີ້ແຫຼະເນາະ ກໍຄັກໄປອີກແບບໜຶ່ງເດ້ພີ່ນ້ອງເອີຍເນາະ ຄືເຮືອນລຽງໆຫັ້ນເນາະ ເຮືອນລຽງໆຫັ້ນນັ່ງສະບາຍເນາະ ມາແຕ່ເຮັດວຽກເມື່ອຍໆກໍນັ່ງຢູ່ຫັ້ນແຫຼະພີ່ນ້ອງ ນັ່ງຄອຍນັ່ງຫຍັງຢູ່ຫັ້ນແຫຼະເນາະ ກໍຍັງຄັກອີກແບບໜຶ່ງພີ່ນ້ອງເອີຍເນາະ. ແຕ່ວ່າເຮືອນໃຈດີນີ້ຊິໄດ້ນັ່ງເບິ່ງອັນນີ້ແຫຼະ ນັ່ງເບິ່ງລົດແລ່ນໄປແລ່ນມານີ້ແຫຼະເນາະ ມັນຊິບໍ່ໄດ້ເຫັນວິວຫັ້ນແຫຼະພີ່ນ້ອງ ມີແຕ່ເຫັນເຮືອນພໍ່ຕູ້ລາວຫັ້ນແຫຼະເນາະ. ແດດແລ້ວບາດນີ້ເນາະ. ໂອ້ ເຮືອນຈິງໆກໍ ເພິ່ນຊິມີຫ້ອງນ້ຳໃຊ້ແຫຼະ ດີແຫຼະພີ່ນ້ອງເອີຍເນາະ. ແຕ່ເຮືອນເຈົ້າ ເຈົ້າໃຊ້ນ້ຳຢູ່ໃສເກາະໃຈດີ? ນ້ຳຫຍັງ? ນ້ຳເວລາອາບນ້ຳອາບໃນ ໄປອາບໝ່ອງພຸ້ນບໍ່? ໂດຍ. ໝ່ອງເກົ່າ ໝ່ອງນ້ຳໄຫຼພຸ້ນບໍ່? ໂດຍ. ຍາມນີ້ມັນຍັງໄດ້ຢູ່ບໍ່? ໄດ້ຢູ່. ໄຫຼຢູ່ເນາະ. ໂດຍ. ເຂົ້ານ້ຳປະປາເຮືອນອັນນີ້ເທົ່າໃດເນາະ? ເຮືອນດອກແຄນີ້ ປະມານຈັກລ້ານບໍ່? 5 ລ້ານບໍ່? 5 ລ້ານ ຫຼື 6 ລ້ານ? ຮູ້ຈັກຢູ່ບໍ່? ບໍ່ຮູ້ບໍ່? ເຮືອນຈິງໆກໍມີແລ້ວເນາະ ນ້ຳປະປາເນາະ. ໂດຍ. ແຕ່ຊຸມເພິ່ນກໍບໍ່ຄ່ອຍໄດ້ໃຊ້ປານໃດເດ້ພີ່ນ້ອງເນາະ ແບບວ່າເພິ່ນອັນນັ້ນເນາະ ໄປລົງ ເພາະວ່າເພິ່ນປະຢັດພີ່ນ້ອງ ປະຢັດເງິນເນາະ ຢ້ານບໍ່ມີເງິນຈ່າຍວ່າຊັ້ນ ຢ້ານບໍ່ມີເງິນຈ່າຍຄ່ານ້ຳພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ໂອ້ ເນາະ ເຊົ້າກົງມີກັບຫຼານເນາະ. ໂອ້ຍ ໂອ້ ມີ ສະບາຍດີ ລຽງໆ ພຸ້ນນະ ພີ່ນ້ອງເອີຍເນາະ ຂຶ້ນແລ້ວ ເພິ່ນພາກັນລົງມາແຕ່ອັນນ່າເຮືອນ ພີ່ນ້ອງເອີຍ. ໂອ້ ເນາະ ໄປຊະພີ່ນ້ອງເອີຍເນາະ ມື້ນີ້ກໍຖາມຈາກປາກນ້ອງເພິ່ນແຫຼະເນາະ ວ່າເພິ່ນຊິໃຫ້ບໍ່. ຜົນທີ່ອອກມາກໍຄືນ້ອງເພິ່ນກະໃຈດີສົມຊື່ຢູ່ພີ່ນ້ອງເອີຍເນາະ ນ້ອງໃຈດີເພິ່ນໃຫ້ໂຊລາເຊວນ້ອງລຽງພີ່ນ້ອງເອີຍເນາະ ເພິ່ນວ່າຊິໃຫ້ລຽງກໍໄດ້ເພິ່ນວ່າເນາະ ເພາະວ່າເຮືອນນ້ອງເພິ່ນບໍ່ຄ່ອຍໄດ້ໃຊ້ປານໃດພີ່ນ້ອງເອີຍ ເພາະວ່າມີໄຟຟ້າແລ້ວເນາະ. ເອົາ ໂອເຄຊະ ພົບພໍ້ກັນຄລິບໜ້າຄລິບໃນພີ່ນ້ອງ. ຂອບຄຸນ FC ເດີພີ່ນ້ອງເດີເນາະ ທີ່ມາຮັບຊົມຄລິບເນາະ. ສຳລັບຄລິບນີ້ເຮົາກໍໄປແລ້ວ ແດດອອກມາແລ້ວ. ໂອ້ ມື້ນີ້ສົງໄສຝົນຊິແຮງແຫຼະພີ່ນ້ອງເອີຍເນາະ ຮ້ອນໆແບບນີ້ເນາະ. ເຮືອນດອກແຄກໍບໍ່ຮູ້ວ່າເພິ່ນໄປໃສແຫຼະພີ່ນ້ອງເອີຍ ບໍ່ເຫັນເນາະ ເພິ່ນໄປວຽກບໍ່ ຫຼືວ່າແນວໃດເນາະ. ເອົາ ພໍ້ກັນໃໝ່ພີ່ນ້ອງ ສະບາຍດີເດີ.